ປາ ເປັນວັດທີ່ໃຫຍ່ເນາະ ຊາວບ້ານກໍສັດທາກັນຫຼາຍພີ່ນ້ອງ. ໂດ ປາ ຫາກໍຮູ້ເນາະວ່ານັ່ງນຳກັນນະ ສີ່ປະເທດພຸ້ນໃດ໋ພີ່ນ້ອງ. ໂອ້ຍ ລາວ ໄທ ຍີ່ປຸ່ນ ຝຣັ່ງເສດເນາະ. ໄຄແນ່ເນາະ ໄທນີ້ຍັງເວົ້າເຂົ້າໃຈກັນ ແຕ່ວ່າຍີ່ປຸ່ນກັບຝຣັ່ງເສດນີ້ຕິພີ່ນ້ອງ ປຶກເລີຍລະ. ແລະເອກບໍ່ຈັກເລີຍເນາະ. ປາດ ເຮືອຄັນນັ້ນມີຄວາມສຸກແທ້ພີ່ນ້ອງ. ໂອ້ຍ ຊິລອຍນ້ຳຂ້າມເຮືອໄປພຸ້ນອີກບໍ່ນີ້? ຊິຂ້າມໄປເຮືອພຸ້ນອີກບໍ່? ນີ້ພີ່ນ້ອງ ໂອ້ ໂອ້ໂຫ ຄົນນີ້ສຸດຍອດເລີຍ ເຕັມທີ່ເລີຍພີ່ນ້ອງມື້ນີ້. ປາດ ບັນຍາກາດແບບຄຶກຄື້ນຂະໜາດເລີຍພີ່ນ້ອງເອີຍ. ໂອ້ ຕາດຢູ່ທາງໜ້າເນາະ ນັກທ່ອງທ່ຽວເບິ່ງ. ອໍ ເບິ່ງພີ່ນ້ອງ ນີ້ພີ່ນ້ອງ. ແລ້ວຕໍ່ໄປພີ່ນ້ອງ ເຈີໄດ້ທີ່ເນາະ ເມືອງງອຍ ໜອງຂຽວ ພີ່ນ້ອງເນາະ. ລາເອັກຈະເດີນທາງມື້ອື່ນເຊົ້າເນາະ. ສຳລັບຜູ້ໃດທີ່ຢາກຊົມບັນຍາກາດກໍຝາກຕິດຕາມ ແລ້ວກໍຮັບຊົມຄລິບລາເອັກເດີ. ດຽວຈະພາໄປທ່ຽວໄປຫຼິ້ນນຳກັນເນາະພີ່ນ້ອງເນາະ. ໂອ້ ບັນຍາກາດພີ່ນ້ອງເອີຍ ພໍໄດ້ຊົມບັນຍາກາດ ແລ້ວກະໄດ້ສູດບັນຍາກາດເຢັນໆແບບນີ້ ບໍ່ຢາກກັບເລີຍພີ່ນ້ອງເອີຍເນາະ. ນີ້ ໂອ້ ຈົນຂີ້ຄ້ານລົງໄປເລີຍເນາະ. ແຕ່ວ່າລາເອັກກໍຕ້ອງໄດ້ໄປຕາມແຜນເນາະ ຕາມເວລາທີ່ເຮົາວາງໄວ້ ຕາມທີ່ເຮົາກຳນົດໄວ້ພີ່ນ້ອງເນາະ. ບໍ່ຊັ້ນກະ ມັນກະມືດ ມັນກະຄ່ຳນະພີ່ນ້ອງ. ໄປທຸກຄົນ ເດີນທາງກັນຕໍ່ເຮົາ. Let's go. ເບິ່ງນັກທ່ອງທ່ຽວພີ່ນ້ອງ ເຕັມເລີຍ. ສະບາຍດີ ກູລູກໍ ໄປໃສ? ຈຸດນີ້ຄືເປັນບ້ານຊົນເຜົ່າມົ້ງເນາະພີ່ນ້ອງເນາະ. ນີ້ຢູ່ຫຼວງພະບາງພີ່ນ້ອງ ເຂົາເຈົ້າກະຢູ່ຕາມຖະໜົນຫົນທາງເນາະ ທີ່ເຮົາຈະໄປຕາດກວາງສີນະພີ່ນ້ອງ. ນີ້ຕາມນີ້ເລີຍ ນີ້ຄືລະຫວ່າງທາງເນາະ ທີ່ເຮົາກັບມາຈາກຕາດກວາງສີນະພີ່ນ້ອງ. ຖະໜົນຫົນທາງທີ່ຈະໄປທ່ຽວຕາດກວາງສີນີ້ ດີໝົດທຸກຢ່າງເລີຍພີ່ນ້ອງເນາະ. ສຳລັບນັກທ່ອງທ່ຽວທີ່ຢາກຈະເດີນທາງໄປທ່ຽວນີ້ງ່າຍເລີຍພີ່ນ້ອງ. ນີ້ພີ່ນ້ອງ ຈຸດນີ້ເປັນຈຸດກິນກາເຟເນາະ ລະຫວ່າງທາງໄປຕາດກວາງສີເນາະ ຫຼືວ່າລະຫວ່າງທາງໄປຫຼວງພະບາງພີ່ນ້ອງ. ນີ້ ເຫັນບໍ່? ຄົນກໍຈະນັ່ງຊິວຕາມຖຽງນີ້ລະ. ໂອ້ ຖ້າຜູ້ໃດເດີນທາງມາເມື່ອຍໆເນາະ ກະແວະມາກິນກາແຟຢູ່ນີ້ໄດ້ເນາະພີ່ນ້ອງ. ມີທຸກຢ່າງ ອາຫານການກິນເນາະຢູ່ນີ້. ໂອ້ ສຸດຍອດບັນຍາກາດພີ່ນ້ອງ. ບ້ານນີ້ເມືອງນີ້ ໜ້າຢູ່ໜ້າຖ່າຍໝົດທຸກບ່ອນເລີຍ. ໄປທຸກຄົນເດີນທາງກັນຕໍ່ພີ່ນ້ອງ ສູ່ເມືອງຫຼວງພະບາງຄືເກົ່າ. ນີ້ພີ່ນ້ອງ ມາຮອດເມືອງຫຼວງພະບາງແລ້ວບັດນີ້ເນາະ. ຈາກຕາດກວາງສີມາຫຼວງພະບາງ 30 ຫຼັກພີ່ນ້ອງ. ປາດ ພີ່ນ້ອງເອີຍ ຈະເລີນຄັກອີ່ຫຼີເນາະ ເມືອງຫຼວງພະບາງນີ້ພີ່ນ້ອງ. ໂອ້ ສຸດຍອດເລີຍ ຫົນທາງເຂົ້າສູ່ໃຈກາງເມືອງເລີຍ. ເນາະ ອາກາດຮ້ອນຄັກເນາະຕອນນີ້ພີ່ນ້ອງ. ນ້ຳພຸເບິ່ງ ໂອ້ ງາມຂະໜາດເລີຍໝ່ອງນີ້. ນ້ຳພຸຫຼວງພະບາງພີ່ນ້ອງ. ນີ້ຄື ຄືວິວແຄມຝັ່ງແມ່ນ້ຳຄານເນາະພີ່ນ້ອງ. ຕອນທີ່ເຮົາຂຶ້ນຈຸດຊົມວິວຢູ່ເທິງວັດໂພສີ ຫຼືວ່າທາດໂພສີ ຈະເຫັນຂົວຢູ່ທາງພຸ້ນເນາະ ຂົວແມ່ນ້ຳຄານນີ້ນະ. ແລະ ຈຸດນີ້ເປັນຈຸດທີ່ເຂົາເຈົ້າລົງເຮືອເນາະ ຫຼືວ່າຂຶ້ນເຮືອລ່ອງຕາມແມ່ນ້ຳນະພີ່ນ້ອງເນາະ. ກໍມີຫຼາຍຈຸດຫຼາຍໝ່ອງເນາະພີ່ນ້ອງ. ເດີນທາງມາຄົນດຽວ. ໃຫ້ພີ່ນ້ອງໄດ້ເຮົາຂຶ້ນໄປເບິ່ງບັນຍາກາດວັດຊຽງທອງນຳກັນ. ບັນຍາກາດຕອນນີ້ຄື 3 ໂມງແລງພີ່ນ້ອງ. ນີ້ພີ່ນ້ອງ ນີ້ຄືບັນຍາກາດແຄມຂອງເນາະ. ບັນຍາກາດອະນາຄົດໄດ້ເລີຍນີ້ເນາະ. ເພິ່ນຈະຂຽນບອກວ່າທາງເຂົ້າວັດຊຽງທອງ. ນີ້ພີ່ນ້ອງ ຈຸດນີ້ເປັນທາງເຂົ້າວັດຊຽງທອງເນາະ. ເມື່ອກີ້ນີ້ລາເອັກເຂົ້າຜິດເນາະ ໄປເຂົ້າທາງອອກ ເຂົາເຈົ້າຈະບໍ່ໃຫ້ເຂົ້າເນາະ ຕ້ອງເຂົ້າທາງປະຕູຢ່າງດຽວນີ້ ເພາະວ່າເຂົາກະວາງກົດລະບຽບຈັ່ງຊັ້ນຢູ່ແລ້ວເນາະພີ່ນ້ອງ. ນີ້ ເຮົາຈະຕ້ອງໄດ້ຊື້ປີ້ກ່ອນ. ນີ້ພີ່ນ້ອງ ລາເອັກມາຮອດແລ້ວເນາະ. ນີ້ຄືບັນຍາກາດທາງໃນວັດຊຽງທອງ ກໍຈະປະມານນີ້ເລີຍພີ່ນ້ອງ. ນີ້ແຫຼະເນາະ ແຕ່ລະຄົນທີ່ມາ ເຂົາເຈົ້າຈະເຂົ້າມາຖ່າຍຮູບ ແລ້ວກະ ຫຼືວ່າເຂົ້າມາໄຫວ້ເນາະ ເຂົ້າມາໄຫວ້ພະນະພີ່ນ້ອງ. ອໍ ໂຕ ທາງໃນຈະເປັນຈັ່ງຊີ້ເລີຍເດ້ພີ່ນ້ອງ. ໂອ້ ພີ່ນ້ອງ ນີ້ມາຮອດແລ້ວເດີ. ນີ້ຄືວັດຊຽງທອງເນາະພີ່ນ້ອງ. ນີ້ເນາະ ໂອ້ ໂຄດໃຫຍ່ເລີຍພີ່ນ້ອງ. ປາດໂທ້ ເປັນວັດທີ່ໂດ່ງດັງທີ່ສຸດເນາະ ໃນເມືອງຫຼວງພະບາງນະພີ່ນ້ອງເນາະ. ບໍ່ວ່າຈະເປັນຕ່າງປະເທດເນາະ ຄົນໄທ ຄົນຈີນ ຄົນລາວເນາະ ເຂົາເຈົ້າມາແລ້ວກະມາຖ່າຍຮູບ ແລ້ວກະເຂົ້າມາເຮັດບຸນ ແລ້ວກະມາໄຫວ້ພະເນາະພີ່ນ້ອງເນາະ. ນີ້ ປາ ເປັນວັດທີ່ໃຫຍ່ເນາະ ຊາວບ້ານກະສັດທາກັນຫຼາຍພີ່ນ້ອງ. ນີ້ ໂທ້ ນີ້ແຫຼະ ເປັນວັດມໍລະດົກໂລກຂອງປະເທດລາວເນາະ. ນີ້ ປາດ ເບິ່ງທາງເທິງເຮົາພີ່ນ້ອງ. ໂທ້ ປາດ ໂຄດງາມເລີຍ. ໂອ້ໂຫ ປາດ ໂຄດໃຫຍ່ເລີຍພີ່ນ້ອງ. ລາເອັກບໍ່ຄິດວ່າມັນຈະໃຫຍ່ຂະໜາດນີ້ເນາະ ເພາະວ່າເຮົາເຫັນໃນໂທລະສັບມັນກະຄິດວ່າບໍ່ປານໃດນະ ແຕ່ພໍເຮົາມາເຫັນດ້ວຍກັບຕາຕົນເອງຕົວຈິງນະ ໂອ້ ພີ່ນ້ອງ ປາດ ດຽວຈະພາພີ່ນ້ອງທຸກຄົນລອງໄປຊົມເບິ່ງບັນຍາກາດທາງໃນຈະເປັນຈັ່ງໃດພີ່ນ້ອງ. ປາດ ພີ່ນ້ອງ ນີ້ຄືບັນຍາກາດທາງໃນເນາະ. ປາດໂທ້ ພີ່ນ້ອງ ໂອ້ ໂອ້ໂຫ ພີ່ນ້ອງ ເຫຼືອງໝົດເລີຍເນາະ. ນີ້ ປາດ ເບິ່ງພະພຸດທະຮູບນະ ໂຄດໃຫຍ່ເລີຍ. ນີ້ ໂອ້ ບັນຍາກາດທາງໃນເນາະ. ນີ້ພີ່ນ້ອງ ບັນຍາກາດທາງໃນຈະເປັນແບບນີ້ເນາະ. ປາດ ນີ້ ບາງຈຸດເພິ່ນຈະບໍ່ໃຫ້ຜ່ານເນາະພີ່ນ້ອງ. ໂອ້ໂຫ ອັນນີ້ຈະເປັນລາຍທີ່ເພິ່ນແຕ້ມເນາະ ເປັນເລື່ອງລາວຂອງຊາວບ້ານໃນສະໄໝກ່ອນ ແລະກະເລື່ອງລາວກ່ຽວກັບວັດຊຽງທອງ ແລະກະກ່ຽວກັບອັນເມືອງຫຼວງພະບາງນີ້ແຫຼະພີ່ນ້ອງເນາະ. ນີ້ ອໍ ໂຕ ໂອ້ ຕ່າງປະເທດເຕັມເລີຍ. ເບິ່ງລວດລາຍ ໂອ້ ສຸດຍອດຂະໜາດເລີຍພີ່ນ້ອງ. ນີ້ແຫຼະພີ່ນ້ອງ ບັນຍາກາດທາງໃນກໍຈະປະມານນີ້ເນາະ. ສຳລັບຜູ້ໃດທີ່ຢາກມາຂໍພອນເນາະ ອີ່ຫຍັງກະສາມາດມາໄດ້ພີ່ນ້ອງ ມາກາບມາໄຫວ້ເນາະ. ນີ້ ຄົນໄທຄົນລາວເນາະ ຕ່າງປະເທດກໍໄດ້ພີ່ນ້ອງ. ໂອ້ ຄືນັກທ່ອງທ່ຽວເຂົາເຈົ້າກະຈະມາເລື້ອຍໆເລີຍເນາະພີ່ນ້ອງເນາະ. ຈຸດນີ້ ທຸກຄົນ ຈຸດທີ່ຫຼາຍໆຄົນເນາະ ເຂົ້າໄປແລ້ວກະມັກຈະຖ່າຍຮູບນະພີ່ນ້ອງ. ນີ້ເນາະ ຈຸດທີ່ຫຼາຍໆຄົນມັກຖ່າຍຮູບກັນນະພີ່ນ້ອງ ລົງຕິກຕັອກເນາະ. ນີ້ ມັນຈະມີລວດລາຍເນາະ ເລື່ອງລາວ. ເບິ່ງເນາະ ຕ່າງປະເທດກໍເຂົ້າມາເລື້ອຍໆ ພີ່ນ້ອງ. ອີກຈຸດນີ້ເນາະ ລາເອັກຍັງບໍ່ໄດ້ເຂົ້າພີ່ນ້ອງ ດຽວຈະພາທຸກຄົນເຂົ້າໃຫ້ໝົດເລີຍເນາະ. ຈຸດນີ້ເຂົາເຈົ້າມາຈະຂໍພອນກັນ. 今、記念写真ね。太陽がなくなった。 ນີ້ຄືບັນຍາກາດທາງໃນເນາະ. ອໍ ໂຕ ຈຸດນີ້ນະພີ່ນ້ອງ. ປາດນີ້ ໂອ້ໂຫ ພີ່ນ້ອງ ນີ້ເນາະ ອໍ ຫຼວງພະບາງ ເມືອງມໍລະດົກໂລກ ພີ່ນ້ອງ. ອໍ ໂຕ ພີ່ນ້ອງ ຕອນນີ້ລາເອັກໄດ້ເຂົ້າມາຊົມວິວບັນຍາກາດເນາະ ຢູ່ໃນວັດຊຽງທອງແລ້ວເນາະ ຢູ່ທີ່ເມືອງຫຼວງພະບາງພີ່ນ້ອງ. ຕອນນີ້ຈະພາທຸກຄົນລົງໄປຫາລ່ອງເຮືອຊົມວິວແມ່ນ້ຳຂອງກັນພີ່ນ້ອງເນາະ. ໜ້າຈະຢູ່ທາງພຸ້ນແຫຼະເນາະ. ໄປທຸກຄົນ ລ່ອງເຮືອຄັ້ງແລກເນາະ. ພີ່ນ້ອງ ຫາລ່ອງເຮືອນຳກັນເດີມື້ນີ້ເນາະ. ຄືລາເອັກຢາກຈະລ່ອງເຮືອເລາະຕາມແຄມຂອງຕັ້ງແຕ່ວານນີ້ແລ້ວເນາະ ແຕ່ວ່າລາເອັກນະບໍ່ທັນເນາະ ມັນມືດແລ້ວພີ່ນ້ອງເນາະ ມັນມືດແລ້ວ ບໍ່ທັນ ກໍເລີຍຕອນນີ້ຊິພາທຸກຄົນລ່ອງເຮືອນຳກັນເນາະ. ພີ່ນ້ອງ ຕອນນີ້ບ່າວລາເອັກຈະພາພີ່ນ້ອງລ່ອງເຮືອເນາະ ຢູ່ກາງແມ່ນ້ຳຂອງນະ ເພາະວ່າຈະລ່ອງເຮືອແຕ່ວານນີ້ ແຕ່ວ່າມັນບໍ່ທັນພີ່ນ້ອງ ມັນມືດໂພດເນາະ ກໍເລີຍບໍ່ໄດ້ລ່ອງ ກໍເລີຍມາແກ້ມືໃໝ່ມື້ນີ້ເນາະ ຈົນຊິໄດ້ພໍບ່ອນທ່າເຮືອແລ້ວມື້ນີ້ເນາະ. ລາຄາກໍເທົ່າໃດນີ້ເນາະ ຕາມປ້າຍເລີຍ 140,000 ຕໍ່ຄົນເນາະ. ເຈົ້າ ແມ່ນ. ອໍ ອັນແຖມຫຍັງແດ່ເກາະ ຢູ່ທາງໃນເຮືອ? ມີເບຍລາວ. ອໍ ມີເບຍລາວເນາະ ກະປ໋ອງ ແລ້ວກະເປັບຊີໜຶ່ງ. ໂອ້ ນ້ຳດື່ມໜຶ່ງ ເອົາອັນນ່າຄົນລະຢ່າງ. ໂດຍ ໂດຍ ຄືເຮົາລ່ອງນີ້ຈັກຊົ່ວໂມງອ້າຍ? ຊົ່ວໂມງເຄິ່ງ. ຊົ່ວໂມງເຄິ່ງເນາະ. ເຈົ້າ. ແລ້ວກະເຂົາເຈົ້າກໍມາສົ່ງຂຶ້ນຝັ່ງຄືເກົ່າພີ່ນ້ອງ. ແມ່ນ. ແຕ່ຖ້າຢາກລ່ອງຕໍ່ກໍຈ່າຍເພີ່ມອີກເນາະ. ຫຼືວ່າເຂົາຢຸດເລີຍບໍ່? ມັນຖ້ຽວນີ້ຈະຢຸດເນາະ ແຕ່ວ່າເຂົາເຈົ້າຢາກລ່ອງຕໍ່ ເຈົ້າຕ້ອງເອົາລຳໜຶ່ງໄປຕ່າງຫາກເລີຍ. ອໍ ຖ້ຽວ ໄປຈ່ອຍນຳ. ໂອ້ ໂອເຄ ໂອເຄ. ພີ່ນ້ອງ ເມື່ອເຮົາມາຮອດແລ້ວກໍຕ້ອງໄປໃຫ້ມັນສຸດສາຍນະພີ່ນ້ອງ. ໂອເຄ ຢາກລອງເບິ່ງເນາະໃນຊີວິດ ຖືວ່າຄັ້ງແລກໃນຊີວິດເລີຍພີ່ນ້ອງ ເຄີຍມາຫຼວງພະບາງນີ້. ໂອເຄ ເອົາເງິນກ່ອນ. ໂອເຄ ຂອບໃຈ ຂຶ້ນເຮືອເລີຍເນາະ. ໂດຍ. ໂອເຄ ໄປພີ່ນ້ອງ ມາ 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 ລ່ອງເຮືອກາງແມ່ນ້ຳຂອງນຳກັນເດີ ມື້ນີ້ຄັ້ງແລກໃນຊີວິດເນາະ. ບັນຍາກາດຈະເປັນຈັ່ງໃດພີ່ນ້ອງ? ສະບາຍດີຜູ້ສາວນ້ອຍ. ລຳນີ້ຫວາ? ອໍ ຢູ່ພີ້ເນາະ ທຸກຄົນ. ນີ້ລຳນີ້ເນາະ. ໄປ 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 ດຽວລ່ອງເຮືອນຳກັນ. ບັນຍາກາດເນາະ ສຸດ. ມາ ມາ ລຳສຸດທ້າຍບໍ່? ເຈົ້າ ນີ້ແຫຼະ. ເຈົ້າເອົາຫຍັງ? ເອົາເບຍລາວ ເອົານ້ຳດື່ມມາ. ເອົາເບຍກໍໄດ້. ເອົາເບຍເນາະ. ໂດຍ ນີ້ທຸກຄົນ ໂອ້ ບັນຍາກາດໃນເຮືອຂະໜາດເລີຍ. ສະບາຍດີ. ມາພີ່ນ້ອງ ລ່ອງເຮືອຄັ້ງແລກຂອງບ່າວລາເອັກເນາະ ນີ້ທຸກຄົນ. ໂອ້ ຕອນນີ້ເຮືອຈະພາລ່ອງເຮືອກາງຂອງເນາະ ຄືຄົນໜຶ່ງລະ 140,000 ກີບເນາະພີ່ນ້ອງເນາະ ແຕ່ກໍຄຸ້ມຄ່າຢູ່. ເພິ່ນຕື່ມໃຫ້ເບຍຢູ່ປ໋ອງໜຶ່ງເນາະ ຕື່ມເບຍລາວໃຫ້ປ໋ອງໜຶ່ງເນາະ. ບັນຍາກາດ. ສະບາຍດີ. ຄົນລາວບໍ່? ຄົນໄທ? ອໍ ມາພີ່ນ້ອງ ຕອນນີ້ເຮືອກຳລັງອອກຕົວແລ້ວເນາະ. ເຮົາຊິພາທຸກຄົນເລາະຊົມບັນຍາກາດກາງແມ່ນ້ຳຂອງນຳກັນ ຈະເປັນຈັ່ງໃດພີ່ນ້ອງ ແລ້ວກະຊົມວິວຝັ່ງນີ້ເນາະ ຫຼວງພະບາງ. ນີ້ ເພິ່ນຈະແຖມໃຫ້ເບຍລາວປ໋ອງໜຶ່ງເນາະ 140,000 ຕໍ່ຄົນຫັ້ນນະພີ່ນ້ອງ. ຊົ່ວໂມງປາຍ ແລ້ວກະເພິ່ນກະມາສົ່ງເຮົາຂຶ້ນຝັ່ງຄືເກົ່າ. ເຮືອນີ້ຜູ້ໂດຍສານບໍ່ຄ່ອຍຫຼາຍເນາະ ຜູ້ໂດຍສານ. ທຸກຄົນ ຕອນນີ້ເຮືອອອກຕົວແລ້ວເນາະ. ນີ້ ເຮົາກຳລັງຈະຊົມວິວກາງແມ່ນ້ຳຂອງນຳກັນເດີພີ່ນ້ອງເດີ. ໂອ້ ແນມໄປພຸ້ນກໍຊິເຫັນເຮືອເນາະ ຫຼາຍໆເຫຼັ້ມ ແລ້ວກໍຊິແນມເຫັນພູເຂົາພີ່ນ້ອງເນາະ. ແມ່ນ້ຳຂອງຕອນນີ້ຂຸ່ນແຮງເນາະ ເພາະວ່າຝົນຕົກພີ່ນ້ອງເນາະ. ລະດູໜ້າຝົນ ນ້ຳກໍເລີຍຂຸ່ນເນາະ ບໍ່ໄດ້ໃສດອກ. ຖ້າຢາກເຫັນນ້ຳແມ່ຂອງນ້ຳໃສນະ ນ້ຳແມ່ຂອງ ນ້ຳຂອງໃສກໍຄືມາຊ່ວງໜ້າແລ້ງເນາະ ນ້ຳຂອງຈະໃສໆ ພີ່ນ້ອງເນາະ. ນັ່ງຊົມວິວ ອາກາດຍັງຮ້ອນຢູ່ເນາະຕອນນີ້. ນີ້ທາງຫຼັງຈະເປັນຜູ້ສາວໄທເນາະ. ມາຈາກກຸງເທບບໍ່? ໂອ້ ມາໄກເຕີບເນາະ. ນີ້ຜູ້ສາວໄທພີ່ນ້ອງ ທັງສອງຄົນ ງາມເບິດທັງສອງຄົນເລີຍ. ເປັນພີ່ນ້ອງກັນບໍ່ນີ້? ເປັນໝູ່ກັນເນາະ. ອໍ ມາກັບແຟນບໍ່? ມາສອງຄົນກັບ ອໍ ຄືບໍ່ເອົາແຟນມານຳ? ມາເດີ ນີ້ ບັນຍາກາດກາງແມ່ນ້ຳຂອງກໍຈະເປັນຈັ່ງຊີ້ເດ້ພີ່ນ້ອງ. ໂອ້ ນ້ຳມັນຈະເປັນຈັ່ງຊີ້ເນາະ. ນີ້ ພີ່ນ້ອງເນາະ ກະແສນ້ຳມັນຈະເປັນຈັ່ງຊີ້ເລີຍ ໃຈກາງແມ່ນ້ຳຫັ້ນນະ. ທາງນັ້ນເປັນວິວທິວທັດເນາະ ຝັ່ງເມືອງຫຼວງພະບາງ ວັດຊຽງທອງພີ່ນ້ອງ ຈຸດນີ້ ແລະ ຝັ່ງນີ້ຈະເປັນເມືອງຈອມເພັດເນາະພີ່ນ້ອງເນາະ. ດຽວຈະໃຫ້ເບິ່ງນ້ຳສອງສີພີ່ນ້ອງ. ນີ້ບໍ່ແມ່ນປາກຊັນ ນ້ຳສອງສີ. ນີ້ຄືນ້ຳຄານເນາະພີ່ນ້ອງເນາະ. ອັນນີ້ຈະເປັນນ້ຳຂອງເນາະ. ນີ້ຄືປາກນ້ຳຄານພີ່ນ້ອງ. ນ້ຳຄານນີ້ ນ້ຳຈະໃສໜ້ອຍໜຶ່ງເນາະ ແຕ່ວ່າບໍ່ເຖິງຂັ້ນວ່າໃສແທ້ເນາະ ໃສໜ້ອຍໜຶ່ງພີ່ນ້ອງ. ແຕ່ວ່າແມ່ນ້ຳຂອງນີ້ຄືຂຸ່ນຄັກເລີຍແຫຼະເນາະ ປານວ່າກາເຟພຸ້ນແຫຼະ ປານວ່ານ້ຳກາເຟພຸ້ນແຫຼະນີ້ ຂຸ່ນຄັກອີ່ຫຼີເນາະນີ້. ເຫັນບໍ່ ທາງນີ້ຈະເປັນແມ່ນ້ຳຄານເນາະພີ່ນ້ອງ ທີ່ເຮົາຊົມວິວ ທີ່ເຮົາຂຶ້ນໄປພະທາດໂພສີເນາະ ເຮົາຊົມວິວຈະເຫັນແມ່ນ້ຳຄານ ແລ້ວກະຂົວແມ່ນ້ຳຄານພີ່ນ້ອງ. ທຸກຄົນ ຕອນນີ້ຄືໂຊເຟີເຮືອເນາະ ຈະພາໄປຢູ່ຈຸດກາງແມ່ນ້ຳຂອງເລີຍເນາະ. ສະບາຍດີເນາະ ໜ້າຈະເປັນເຈ້ປານບໍ່? ຄົນຍີ່ປຸ່ນເນາະພີ່ນ້ອງ ຄິດວ່າຄົນຈີນ ບໍ່ແມ່ນເນາະ. ຊົນແກ້ວ ຊົນນຳແດ່ ຊົນນຳແດ່. ໂອ້ ນີ້ຜູ້ສາວກຸງເທບເນາະ ມາທ່ຽວລາວ. ມາຈັກມື້ແລ້ວນີ້? ສອງມື້ແລ້ວ. ໂອ້ ມາສອງມື້ແລ້ວ. ບາດນີ້ຜູ້ໂດຍສານຖາມຫາເພງແລ້ວເນາະ ຜູ້ໂດຍສານຖາມຫາເພງແລ້ວ ໂຊເຟີເຮືອລຳເອົາເດີ ເຈົ້າລຳຕ້ອງວາຍມາໂລດ. ເດີ ຫາກໍຮູ້ເນາະວ່ານັ່ງນຳກັນນະ ສີ່ປະເທດພຸ້ນໄດ໋ພີ່ນ້ອງ. ໂອ້ຍ ລາວ ໄທ ຍີ່ປຸ່ນ ຝຣັ່ງເສດເນາະ. ໄຄແດ່ເນາະ ໄທນີ້ຍັງເວົ້າເຂົ້າໃຈກັນ ແຕ່ວ່າຍີ່ປຸ່ນກັບຝຣັ່ງເສດນີ້ຕິພີ່ນ້ອງ ປຶກເລີຍລະ ລະເອັກບໍ່ຈັກເລີຍເນາະ. ປາດ ເຮືອຄັນນັ້ນມີຄວາມສຸກແທ້ພີ່ນ້ອງ. ໂອ້ຍ ຊິລອຍນ້ຳຂ້າມເຮືອໄປພຸ້ນອີກບໍ່ນີ້? ຊິຂ້າມໄປເຮືອພຸ້ນອີກບໍ່? ເຮືອຄັນນັ້ນຈະເປັນຄົນຈີນເນາະ ຫຼາຍ ເຂົາເໝົາເຮືອເລີຍປະມານນີ້. ອັນນີ້ແມ່ນເຮືອນຊານຂອງ ຢູ່ຕາມແມ່ນ້ຳຂອງເນາະ ເມືອງຫຼວງພະບາງພີ່ນ້ອງ. ນີ້ ອັນນີ້ຈະເປັນເຮືອບັກໃຫຍ່ເດ້ນີ້. ສົດຊື່ນຄັກຂະໜາດເລີຍພີ່ນ້ອງ.